ະຫາຍ ຄຳມອນ ຈັນທະຈິດ ໄດ້ໃຫ້ບາງທັດສະນະ ຮ່ວມໃຈກັນເຮັດໃຫ້ມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປາກົດຜົນເປັນຈິງ, ຈົ່ງນຳເອົາຄວາມສະຫຼາດສ່ອງໃສຂອງຕົນເອງມາປະກອບສ່ວນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນວັນທີ 6 ມັງກອນນີ້ ທີ່ຫໍປະຊຸມແຫ່ງຊາດ, ສະຫາຍ ຄຳມອນ ຈັນທະຈິດ ກຳມະການຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານຜູ້ປະຈຳການສະພາທິດສະດີສູນກາງພັກ ໄດ້ໃຫ້ສຳພາດຕໍ່ສື່ມວນຊົນວ່າ ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ, ເປັນເຫດການການເມືອງສຳຄັນຂອງພັກປະຊາຊົນປະຕິວັດລາວ ແລະ ຮູ້ສຶກເປັນກຽດພາກພູມໃຈ, ດີໃຈທີ່ໄດ້ມີສ່ວນຮ່ວມໃນການກະກຽມກອງປະຊຸມຄັ້ງນີ້ ແລະ ມີບັນຍາກາດຄຶກຄື້ນ, ມີຄວາມຮັບຜິດຊອບ, ທັງມີຄວາມສະໜິດສະໜົມ, ມີຄວາມຮັບຜິດຊອບ ບໍ່ວ່າຈະຢູ່ພາຍໃນກອງປະຊຸມກໍຄືຢູ່ນອກກອງປະຊຸມ, ລ້ວນແລ້ວແຕ່ສະແດງເຖິງຄວາມຕັ້ງຈິດຕັ້ງໃຈ, ຄວາມເຊື່ອໝັ້ນ ແລະ ຄວາມຮັບຜິດຊອບຂອງແຕ່ລະພາກສ່ວນ ແລະ ເນື້ອໃນກອງປະຊຸມຄັ້ງນີ້ມີຄວາມອຸດົມສົມບູນ ແລະ ແຕກຕ່າງຈາກກອງປະຊຸມສະໄໝກ່ອນໆ, ເນື່ອງຈາກມີໂຄງການການເມືອງສະບັບທີ 3 ຂອງພັກ ຕະຫຼອດໄລຍະ 50 ກວ່າປີຜ່ານມາ. ພວກເຮົາໄດ້ວາງໂຄງການການເມືອງ ແລະ ໄດ້ນຳພາດ້ວຍແນວທາງແຜນຍຸດທະສາດ, ນະໂຍບາຍຂອງພັກໃນແຕ່ລະສະໄໝ. ຂ້າພະເຈົ້າກະຮູ້ສຶກເປັນກຽດ ແລະ ພາກພູມໃຈ, ດີໃຈທີ່ໄດ້ປະກອບສ່ວນເຂົ້າໃນການກະກຽມກອງປະຊຸມຄັ້ງທີ 12 ຂອງພັກໃນຄັ້ງນີ້. ບັນຍາກາດຂອງກອງປະຊຸມມື້ນີ້ນີ້ ກໍຖືວ່າເປັນບັນຍາກາດທີ່ມີຄວາມຄຶກຄື້ນນະ, ມີຄວາມຄຶກຄື້ນ, ມີຄວາມຮັບຜິດຊອບ ແລະ ທັງມີຄວາມສະໜິດສະໜົມ, ຮັບຜິດຊອບ ບໍ່ວ່າຈະເປັນຢູ່ໃນກອງປະຊຸມ ກໍຄືຢູ່ນອກກອງປະຊຸມ, ລ້ວນແລ້ວແຕ່ສະແດງເຖິງຄວາມຕັ້ງອົກຕັ້ງໃຈ, ຄວາມເຊື່ອໝັ້ນ, ຄວາມຮັບຜິດຊອບຂອງແຕ່ລະພາກສ່ວນ ແລະ ເນື້ອໃນກອງປະຊຸມຢູ່ໃນມື້ນີ້ນີ້ ກໍຖືວ່າມີຄວາມອຸດົມສົມບູນ ແລະ ກໍແຕກຕ່າງຈາກກອງປະຊຸມໃນສະໄໝກ່ອນ, ເນື່ອງຈາກວ່າໃນຊຸດນີ້ນີ້ ພວກເຮົາໄດ້ມີໂຄງການການເມືອງສະບັບທີ 3 ຂອງພັກ ຕະຫຼອດໄລຍະ 50 ກວ່າປີຜ່ານມານີ້ ຖືວ່າພວກເຮົາບໍ່ໄດ້ວາງໂຄງການການເມືອງ, ແຕ່ພວກເຮົານຳພາດ້ວຍແນວທາງແຜນນະໂຍບາຍຂອງພັກຢູ່ໃນແຕ່ລະສະໄໝກອງປະຊຸມ. ແຕ່ໃນຊຸດນີ້ນີ້ພິເສດ ຖືວ່າພວກເຮົາມີໂຄງການການເມືອງສະບັບທີ 3 ເຊິ່ງເປັນໂຄງການການເມືອງກຳນົດທິດທາງວິໄສທັດລະອຽດ, ໂດຍສະເພາະແມ່ນມີຢູ່ໃນ 11 ນະໂຍບາຍໃຫຍ່ທີ່ໄດ້ກຳນົດອອກໃນໂຄງການການເມືອງ ແຕ່ນີ້ຈົນຮອດປີ 2055 ຖືວ່າໄດ້ກຳນົດຊັດເຈນ ແລະ ກໍໄດ້ກຳນົດແຈ້ງຢູ່ໃນແຕ່ລະນະໂຍບາຍຕ່າງໆ. ອັນນີ້ສະແດງເຖິງຄວາມພິເສດຂອງກອງປະຊຸມຢູ່ໃນຄັ້ງນີ້ນີ້ ໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກນີ້ເນາະ. ອັນນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ ແລະ ສຳລັບຢູ່ວຽກງານຂອງພວກຂ້າພະເຈົ້ານີ້ ໂດຍສະເພາະແມ່ນຢູ່ຄະນະໂຄສະນາອົບຮົມສູນກາງພັກ ເຊິ່ງເປັນວຽກໜຶ່ງທີ່ມີຄວາມສຳຄັນ ແລະ ເປັນກະບອກສຽງສຳຄັນໃຫ້ແກ່ພັກ. ດ້ວຍເຫດນັ້ນ ບົນຈິດໃຈເນື້ອໃນກອງປະຊຸມດັ່ງກ່າວນີ້ ພວກເຮົາຈະເອົາເນື້ອໃນກອງປະຊຸມດັ່ງກ່າວນີ້ ເພື່ອໄປເຜີຍແຜ່ ເພື່ອໄປໂຄສະນາ ເພື່ອໄປຖ່າຍທອດຕ່າງໆ ເພື່ອໂດຍນຳໃຊ້ສື່ມວນຊົນ ໂດຍນຳໃຊ້ການໂຄສະນາໂດຍປາກ ໂດຍນຳໃຊ້ພາຫະນະສື່ມວນຊົນຕ່າງໆ ເພື່ອຖ່າຍທອດ ເພື່ອນຳເອົາຂໍ້ມູນຂ່າວສານດັ່ງກ່າວນີ້ ໃຫ້ມັນເກີດດອນອອກຜົນຕົວຈິງເນາະ. ເນື່ອງຈາກວ່າຈິດໃຈທີ່ພວກເຮົາຢາກບັນລຸໄດ້ໃນກອງປະຊຸມໃຫຍ່ຄັ້ງທີ 12 ໃນຄັ້ງນີ້ນີ້ ກໍແມ່ນວ່າ 5 ປີຕໍ່ໜ້າໄປນີ້ນະ ໃນ 5 ປີນີ້ ພວກເຮົາວ່າຈຸດປະສົງທີ່ພວກເຮົາຢາກໄດ້ກໍແມ່ນເພື່ອ ອັນທີໜຶ່ງແມ່ນຈະເຮັດໃຫ້ຈິດໃຈເນື້ອໃນກອງປະຊຸມນີ້ ມັນປາກົດຜົນເປັນຈິງຢ່າງແທ້ຈິງເນາະ, ບໍ່ວ່າຈະເປັນທາງດ້ານການເມືອງ, ບໍ່ວ່າຈະເປັນທາງດ້ານເສດຖະກິດ, ບໍ່ວ່າຈະເປັນທາງດ້ານວັດທະນະທຳສັງຄົມ ແລະ ບັນດາວຽກງານອື່ນໆ ປິ່ນອ້ອມຢ່າງຮອບດ້ານນີ້ ພວກເຮົາໄດ້ວາງເປົ້າໝາຍໄວ້, ວາງຈຸດໝາຍ, ວາງວິໄສທັດໄວ້ຢ່າງລະອຽດຄົບຖ້ວນເນາະ. ອັນນີ້ແມ່ນຈິດໃຈທີ່ພວກເຮົາຢາກໄດ້, ໂດຍສະເພາະແມ່ນເນື້ອໃນທີ່ລະອຽດລົງເລິກກວ່ານັ້ນນະ ມີລັກສະນະຮອບດ້ານ, ແຕ່ພວກເຮົາສຸມໃສ່ໃນຊຸດນີ້ແມ່ນຫຍັງ? ອັນໜຶ່ງ ໃນຄວາມຜົນກອງປະຊຸມກໍໄດ້ຊີ້ໃຫ້ເຫັນແຈ້ງໄດ້ວ່າ ຍຸກສູງບົດບາດຄວາມສາມາດນຳພາທີ່ເຂັ້ມແຂງຂອງພັກ. ອັນນີ້ມັນບົ່ງບອກເຖິງຄວາມຊັດເຈນທາງດ້ານເນື້ອໃນເນາະ ເພື່ອເຮັດໃຫ້ບົດບາດຂອງພັກນີ້ມັນມີຄວາມສູງຂຶ້ນ, ໄດ້ຮັບຄວາມເຊື່ອໝັ້ນ ແລະ ເປັນແກນກາງໃນລະບົບການເມືອງຢ່າງແທ້ຈິງ, ໄດ້ຮັບຄວາມເຊື່ອໝັ້ນຈາກມະຫາຊົນເນາະ. ອັນທີສອງມານີ້ ອັນທີສອງນີ້ ພວກເຮົາເນັ້ນໃສ່ວ່າຍູ້ແຮງພາລະກິດປ່ຽນແປງໃໝ່, ໂດຍສະເພາະສ້າງການຫັນປ່ຽນຢ່າງແຂງແຮງເລິກເຊິ່ງຮອບດ້ານ. ອັນທີສາມແມ່ນສ້າງເສດຖະກິດເອກະລາດເປັນເຈົ້າຕົນເອງເນາະ. ແລ້ວກະອັນທີສີ່ມານີ້ ພວກເຮົາມຸ່ງຫວັງແມ່ນຫຍັງ? ຢາກສ້າງພັດທະນາຊັບພະຍາກອນມະນຸດ, ໂດຍສະເພາະໃນເງື່ອນໄຂວິທະຍາສາດເຕັກໂນໂລຊີ ນັບມື້ກ້າວໜ້າຂະຫຍາຍຕົວເນາະ ແລະ ເຊິ່ງວ່າພວກເຮົາຂາດນີ້ໄດ້ຍາກ. ດ້ວຍເຫດນັ້ນ ການຫັນເປັນທັນສະໄໝ, ການຫັນເປັນດິຈິຕອນ, ການຫັນເປັນໄປສູ່ນຳໃຊ້ຄວາມທັນສະໄໝຂອງວິທະຍາສາດເຕັກໂນໂລຊີນີ້, ອັນນີ້ເປັນເປົ້າໝາຍສຳຄັນໃນຍຸກສະໄໝປັດຈຸບັນເນາະ, ເຊິ່ງວ່າ ດ້ວຍເຫດນັ້ນ ເພື່ອບັນລຸໄດ້ຈິດໃຈກອງປະຊຸມໃຫຍ່ຄັ້ງທີ 12 ທີ່ຕັ້ງໄວ້ນີ້ ຂ້າພະເຈົ້າຄິດວ່າ ຂໍໃນນາມຄະນະໂຄສະນາອົບຮົມສູນກາງພັກ ກໍຄືສະພາທິດສະດີສູນກາງພັກນີ້ ກໍຂໍຮຽກຮ້ອງມາຍັງປະຊາຊົນ, ພະນັກງານ, ສະມາຊິກພັກ ຈົ່ງຮ່ວມແຮງຮ່ວມໃຈກັນ. ອັນທີໜຶ່ງແມ່ນເຮັດໃຫ້ມະຕິກອງປະຊຸມໃຫຍ່ນີ້ມັນປາກົດຜົນເປັນຈິງເນາະ ໄດ້ກາຍເປັນຮູບປະທຳຢ່າງແທ້ຈິງ, ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້. ອັນທີສອງ ແມ່ນຢາກເຮັດໄດ້ຄືແນວນັ້ນນີ້ ຕ້ອງພ້ອມກັນເຕົ້າໂຮມຄວາມສາມັກຄີເປັນປຶກແຜ່ນເນາະ ທົ່ວກຳລັງ ເພື່ອພວກເຮົາຢາກເຮັດວຽກໃຫຍ່ໄດ້ສຳເລັດນີ້ເນາະ, ວຽກໃຫຍ່ 5 ປີຕໍ່ໜ້າຢາກໄດ້ສຳເລັດນີ້ ພວກເຮົາຕ້ອງເຕົ້າໂຮມຄວາມສາມັກຄີ. ວຽກໃຫຍ່ 2055 ນີ້ຢາກບັນລຸໄດ້ຕາມລະດັບຄາດໝາຍ ຈຸດໝາຍທີ່ວາງໄວ້ ກໍຕ້ອງໄດ້ເຕົ້າໂຮມຄວາມສາມັກຄີເນາະ. ແລະ ອັນທີສາມນີ້ ແຕ່ລະພາກສ່ວນຕ້ອງຍົກສູງຄວາມຮັບຜິດຊອບເປັນເຈົ້າການຂອງຕົນເອງ. ທຸກພາກສ່ວນໄດ້ສະແດງມາບົດບາດຄວາມຮັບຜິດຊອບໃນສະພາບທີ່ຫຍຸ້ງຍາກ. ພວກເຮົາຕ້ອງປະຕິບັດຕາມທິດຂອງການນຳພວກເຮົາໄດ້ຊີ້ນຳວ່າ ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງທຸ່ນທ່ຽງ, ຍິ່ງລະອິດລະອຽວຂ້ຽວຂາດ ກໍຍິ່ງມີຄວາມສະຫຼາດສ່ອງໃສ. ດ້ວຍເຫດນັ້ນ ທຸກພາກສ່ວນຈົ່ງນຳເອົາຄວາມສະຫຼາດສ່ອງໃສຂອງຕົນເອງນີ້ ເພື່ອມາກອບສ່ວນໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໂອກາດດຽວກັນ, ສະຫາຍ ຄຳມອນ ຈັນທະຈິດ ກໍໄດ້ຮຽກຮ້ອງມາຍັງປະຊາຊົນ, ພະນັກງານ, ສະມາຊິກພັກ ຈົ່ງຮ່ວມແຮງຮ່ວມໃຈກັນ ເຮັດໃຫ້ມະຕິກອງປະຊຸມໃຫຍ່ປາກົດຜົນເປັນຈິງ ແລະ ກາຍເປັນຮູບປະທຳ. ໃນນີ້ຕ້ອງພ້ອມກັນເຕົ້າໂຮມຄວາມສາມັກຄີເປັນປຶກແຜ່ນທົ່ວພັກທົ່ວປວງຊົນ ເພື່ອເຮັດວຽກໃຫຍ່ໃຫ້ສຳເລັດ ທັງແຜນ 5 ປີ ແລະ ຮອດປີ 2055. ແຕ່ລະພາກສ່ວນຕ້ອງຍົກສູງຄວາມຮັບຜິດຊອບເປັນເຈົ້າການ. ໃນສະພາບທີ່ຫຍຸ້ງຍາກ, ພວກເຮົາຕ້ອງປະຕິບັດຕາມທິດຊີ້ນຳທີ່ວ່າ ຍິ່ງຫຍຸ້ງຍາກກໍຍິ່ງອົດທົນ, ຍິ່ງສັບສົນກໍຍິ່ງອຸ່ນອຽນ, ຍິ່ງລະອຽດຂ້ຽວຂາດກໍຍິ່ງມີຄວາມສະຫຼາດສ່ອງໃສ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.